ນັ້ນເນາະ ເປັນຈັ່ງໃດທາງເຈົ້າເດີບັດນີ້ ໃນເລື່ອງຄືວ່າເຮັດບັດເຮັດເບີ ແມ່ນຄວາມຈິງບໍ່? ເຮັດແລ້ວ. ເຮັດແລ້ວແລ້ວ. ໂດຍ. ແຕ່ຕັດສິນໃຈບໍ່ວ່າຊິລົງໄປໄທບໍ່ ຫຼືວ່າຈັ່ງໃດ? ແມ່ນ ລົງໄປໄທ. ງານ ຄັ້ງນີ້ແລ້ວ ມີງານມີຫຍັງຮຽບຮ້ອຍເລີຍ. ມີ. ໄປນຳກັນບໍ່ ບ່າວທອງໄຊ? ງານເຂົາ ທອງໄຊເພິ່ນບໍ່ໄດ້ໄປ. ນັ້ນເນາະ ໃນຄວາມເປັນຈິງນະ ໄປໄກ ຢາກໃຫ້ໄປນຳກັນຫັ້ນແຫຼະ ໃນຄວາມເປັນຈິງນະ. ແຕ່ວ່າອັນນີ້ກໍລູກກໍຖິ້ມໜ້າບໍ່ໄດ້ອີກ ຖິ້ມເພິ່ນເອົາເງິນບໍ່ໄດ້ອີກ ກໍເປັນຫຍັງດອກ ພໍເມຍໄປກໍໄປຫາເງິນຫຍັງກໍດີໃຈນຳ ວ່າລູກກໍໄປ ບໍ່ຊິວ່າກີ່ປີກໍວ່າກັນໃໝ່ນັ້ນ ກໍຊິ ອັນນີ້ກໍເຂົ້າໃຈພີ່ນ້ອງເອີຍເນາະ ມີແຕ່ວ່າບໍ່ຢາກໃຫ້ມັນເປັນຄືທາງ FC ວ່າເດີ. ມີແຕ່ຄັນໄປຫາເງິນກໍຄືໄປຫາເງິນເນາະ ຝາກເງິນຝາກຄຳເນາະ ມາໃຊ້ໜີ້ໃຊ້ສິນຄືເຈົ້າວ່າຫັ້ນແຫຼະເນາະ. ຄອບຄົວເຮົາເອງເນາະ ເຮົາຮູ້ດີທີ່ສຸດເນາະ ເປັນໜີ້ເປັນສິນເທົ່າໃດ. ກໍແນວນັ້ນພີ່ນ້ອງເອີຍເນາະ ທາງບ່າວທອງໄຊກໍໃນເມື່ອຕັດສິນໃຈວ່າຢູ່ບ້ານ ໂດຍ ຊິຕັ້ງໃຈເບິ່ງລູກເບິ່ງເຕົ້າເບິ່ງແມ່ ໂດຍ ເຖົ້າ ຊິເຮັດນາ ເຮັດນາແຫຼະ. ກໍ ຊິປະລາວເຮັດນາກໍ ລາວກໍລູກເທົ່ານີ້ແນ່ເດ້ ວັນນີ້ຊິໄດ້ເປັນ ລາວກໍເອົາລູກ ໄປແຮງເດ້ເນາະ. ໂດຍ. ຄືໄດ້ປຶກສາກັນແລ້ວເນາະ. ໂດຍ ປຶກສາກັນເຂົ້າໃຈຄັກແນ່ແລ້ວແມ່ນບໍ່? ເຂົ້າໃຈ. ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີ. ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າ ມື້ນີ້ວັນນີ້ເດີ ພີ່ນ້ອງເດີເນາະ. ທາງບ່າວຈິດເອງກໍມາພີ້ແຫຼະ ພີ່ນ້ອງເອີຍເນາະ ຢູ່ທີ່ບ້ານຂອງທາງສາວຝົນເພິ່ນເນາະ ແລ້ວກໍທາງບ່າວທອງໄຊ ພີ່ນ້ອງເອີຍ. ມື້ນີ້ວັນນີ້ເນາະ ທາງບ່າວຈິດເອງກໍຊິມາອັບເດດເບິ່ງໃນເລື່ອງຂອງທາງບ່າວທອງໄຊ ຄວາມຄືບໜ້າຂອງມື້ອື່ນບໍ ຫຼືວ່າຈັ່ງໃດ ໄດ້ຍິນຄ່າວໆ ແຕ່ວ່າຫຼັກໆເລີຍວ່າຊິມາຖາມເບິ່ງໃນເລື່ອງຂອງການໃບຍົກຍ້າຍນີ້ແຫຼະ ຄືເຮົາຕ້ອງໄປເອົາບໍ ພີ່ນ້ອງເອີຍ? ຄືໄດ້ຍິນຄ່າວໆວ່າຕຽມໄດ້ວ່າຊັ້ນເດ້ ຕຽມແລ້ວວ່າຊັ້ນ ຫຼືວ່າເຮົາຕ້ອງໄປເອົາລາຍເຊັນນາຍບ້ານຢູ່ທາງບ້ານນັ້ນບໍ ພີ່ນ້ອງເອີຍ ຫຼືວ່າຈັ່ງໃດເນາະ? ກະດຽວຊິໄປຖາມໄຖ່ເບິ່ງກ່ອນເນາະ ຊິລົງມື ຊິພາກັນໄປມື້ອື່ນອີ່ຫຼີບໍ່ເນາະ? ແລ້ວກະໃນເລື່ອງຂອງທາງ ອັນນ່າ ການໄປການມານີ້ ຄືທາງເພິ່ນໄປແບບໃດ ພີ່ນ້ອງເອີຍ? ໃບຍົກຍ້າຍມາຢູ່ເປັນຄົນບ້ານນີ້ວ່າຊັ້ນ ໄດ້ຍິນຄ່າວໆຢູ່ວ່າ ເອີຍ ລາວບໍ່ແມ່ນຄົນບ້ານນີ້ເນາະ ຜູ້ຫຼັກຜູ້ໃຫຍ່ກໍບໍ່ກ້າແລ້ວວ່າຊັ້ນເນາະ ບໍ່ກ້າໃຊ້ການໃຊ້ງານລາວປານໃດແລ້ວວ່າຊັ້ນນະ. ເຫັນເພິ່ນຄຸຍກັນຢູ່ຕອນນັ້ນກໍໄດ້ ວ່າທາງບ່າວທອງໄຊນີ້ກໍດຽວຊິໄປຖາມໄຖ່ເບິ່ງກ່ອນເດີ ພີ່ນ້ອງເດີເນາະ. ເອົາ ກ່ອນອື່ນເດີພີ່ນ້ອງ ຜິດພາດປະການໃດ ກາບຂໍໂທດຂໍອະໄພ FC ຫຼາຍໆ. ສ່ວນໃນເລື່ອງທາງຄອບຄົວຂອງເພິ່ນນີ້ກໍຖືວ່າເຮົາເອງກໍພໍຮູ້ກັນຫຼາຍແລ້ວລະ ພີ່ນ້ອງເອີຍ ກໍຊິບໍ່ເວົ້າເຖິງ ມີແຕ່ວ່າຊິໄປຖາມໄຖ່ເບິ່ງຫັ້ນແຫຼະວ່າ ເອົາເນາະ ເປັນຈັ່ງໃດ ຂັ້ນຕອນຕໍ່ໄປ ແລ້ວກະຈັ່ງໃດກໍຂໍໃຫ້ຮັກໃຫ້ແພງກັນ ໃຫ້ຢູ່ນຳກັນແຫຼະ ພີ່ນ້ອງເອີຍ. ຄິດເຫັນອັນນ່າ ຫຼາຍໆເນາະ ຄິດເຫັນອະນາຄົດຫັ້ນແຫຼະ ຄັນວ່າມັນຊິເປັນຈັ່ງໃດກໍໄດ້ເນາະ. ໄປຊັ້ນພີ່ນ້ອງເອີຍ ຊິມາເບິ່ງມາຊົມນຳກັນ ໃນເລື່ອງຂອງທາງບ່າວທອງໄຊ ໄດ້ຍິນຂ່າວວ່າຄົນອັນນ່າໄປຫາໜໍ່ໄມ້ນະ ໄດ້ບໍ່ໄປຫາໜໍ່ໄມ້? ເຮີ້ຍ ເນາະ ມາ ບ່າວຄຳເນາະ ຕຽມຫາໜໍ່ໄມ້ ໜໍ່ໄມ້ໄລ່ອອກຫຼາຍແລ້ວບໍ່? ໜໍ່ໄມ້ໄລ່ແລ້ວຍາມນີ້ເນາະ. ມີນ້ຳມີໃນ. ເອົາ ສະບາຍດີເດີນ້ອງເດີ ສະບາຍດີ ສະບາຍດີ. ໃຫ້ແມ່ຕູ້ເດີ ແມ່ຕູ້ລະບໍ່ແມ່ນໄປໃສ. ເນາະ ເຮີ້ຍ ໜໍ່ໄມ້ນະ ອັນນີ້ບໍ່ ແມ່ນຫຍັງອັນນີ້? ເຫັດປວກ. ຫາຫຍັງ? ໄດ້ຢູ່ບໍ່? ໄດ້ຢູ່ແລ້ວ 110 ໂຕ. 110 ໂຕ 110 ໂຕ. 110 ໂຕເນາະ ບໍ່ທຳມະດາ. ໂທ້ ໄປຂຸດຢູ່ນີ້ ແຕ່ວ່າມັນຍັງບໍ່ທັນໄດ້ໃຫຍ່ປານໃດນີ້. ຍັງບໍ່ທັນໄດ້ໃຫຍ່. ນີ້. ຂຸດມາຂາຍ ຂຸດມາກິນ? ຂຸດມາໃຫ້ແມ່ຕູ້ເຮືອນຫຼັງນີ້ ເພິ່ນຈະຝາກໃຫ້ລູກສາວເພິ່ນ. ຝາກໃຫ້ລູກສາວຢູ່ໃສ? ຢູ່ໄທ. ເພິ່ນຊື້ບໍ່? ແມ່ນ ຊື້ກໍແມ່ນ ຂຸດໃຫ້ເພິ່ນກໍແມ່ນ ເພາະວ່າພີ່ນ້ອງເພິ່ນ ຕ່າງ ແມ່ນ ຕ່າງໃຫ້ເນາະ. ໂດຍ ເພິ່ນໃຫ້ເທົ່າໃດກໍເອົາ. ແມ່ນ ແນວມັນແຫຼະເນາະ ຈັ່ງເວົ້າເນາະ. ເນາະ ເປັນຈັ່ງໃດ ຄືໄດ້ຍິນຂ່າວວ່າໃບຍຸກຍ້າຍ ຍຸກຍ້າຍນີ້ແຫຼະ ເປັນຈັ່ງໃດ ຊິພາກັນໄປເອົາໃບຍຸກຍ້າຍບໍ່? ແມ່ນ ເຫັນເພິ່ນວ່າຊິຊວນໃສ່ເມືອເອົາໃບຍຸກຍ້າຍຢູ່ບ້ານ. ເຈົ້າກໍລົງນຳບໍ່? ຍັງບໍ່ໄດ້ໄປ. ບໍ່ໄດ້ໄປບໍ່? ໂດຍ ບໍ່ຢາກໄປທ່ຽວບໍ່? ຕ່າງໄປທ່ຽວ ໄປຢ້ຽມຍ່າຊີ້ດອກ ບໍ່ຢາກໄປຢ້ຽມຍ່າບໍ່? ກະຢາກໄປຢູ່ ແຕ່ວ່າຕອນນີ້ຍັງບໍ່ທັນໄດ້ແບບ ບໍ່ຢາກໄປປານໃດ ຢາກໃຫ້ແບບ ຍັງບໍ່ທັນພ້ອມປານໃດ. ແມ່ນ ໃຫ້ທຸກຢ່າງມັນລົງໂຕກ່ອນ. ກໍຊິໄປຢູ່ ແຕ່ວ່າຖ້າໄປກໍ ຖ້າວ່າໄປແລ້ວກໍຕັ້ງໃຈວ່າໄປ ວ່າໄປນອນຈັກສອງສາມຄືນຈັ່ງຊິມາ ວ່າຊີ້ ໄປແລ້ວກັບ ວ່າຊີ້. ອັນນີ້ໄປກັບເລີຍບໍ່? ແມ່ນ ເພິ່ນໄປກັບ. ຢ່າງໜ້ອຍກໍຖ້າມັນບໍ່ຄ່ຳບໍ່ຫຍັງກໍເພິ່ນວ່າ ຖ້າວ່າຄ່ຳກໍຢ່າງໜ້ອຍເພິ່ນກໍຄ້າງຄືນໜຶ່ງ ຖ້າວ່າບໍ່ຍາກຫຍັງ. ເພິ່ນວ່າມັນບໍ່ຄ່ຳບໍ່? ເອົ້າ ເຮົາໄປເດີນທາງໄກເດ້ເນາະ ມັນຕ້ອງແນວນັ້ນແຫຼະ. ເຄີຍເມືອຈັກເທື່ອຊັ້ນ? ເຄີຍເມືອຕະຫຼອດຢູ່ພຸ້ນ. ເຈົ້ານະ? ເຄີຍໄປຢູ່ບໍ່? ແມ່ນ. ໄກບໍ່ຈາກນີ້ໄປ? ກໍເຮົາຂີ່ລົດຕູ້ແຕ່ 7 ໂມງນີ້ ປະມານ 12 ໂມງໄປຮອດພຸ້ນ. ແຕ່ວ່າຄັນຈອດໆ ຈອດໆໄປໆແມ່ນບໍ່? ກໍບໍ່ໄດ້ຈອດໆໄປໆແລ້ວ ລົດຕູ້ນີ້. ອໍ ແບບເຮົາແລ່ນ ແລ່ນໂດຍຕົງເລີຍ. ແມ່ນ. ລົດຕູ້ VIP ບໍ່? ຖ້າເປັນ ສາຍດ່ວນເລີຍນະເນາະ. ເປັນລົດເມນີ້ຫັ້ນ ໄປແຕ່ 7 ໂມງນີ້ຫັ້ນ ອາດຈະເປັນບ່າຍ 2 ບ່າຍ 3. ເພາະວ່າມັນຈອດສຸດທາງເດ້ລົດເມ. ອໍ ລົດເມເນາະ. ແມ່ນ ຈອດສຸດທາງ. ກໍຄືລົດ ລົດຕູ້ເຮົາ ຈອດຄົນລົງ ລົດສ່ວນຕົວ ຈອດຮັບຄົນຂຶ້ນພ້ອມແຫຼະ. ແມ່ນ ລົດເມ ສ່ວນຕົວ ເພິ່ນຮັບແຄ່ 15 ຄົນເຕັມແລ້ວເພິ່ນອອກເລີຍ ເພິ່ນບໍ່ຈອດເລີຍ. ໂອ້ ແນວມັນເດ້ເນາະ. ໂດຍ ມັນເຕັມເລີຍເດ້ຊະ ຈອດກໍຄືເກົ່າວ່າຊັ້ນຫັ້ນນະ ພີ່ນ້ອງເອີຍ. ໂດຍ ກໍເລີຍວ່າ ເອົ້າ ມາຖາມເບິ່ງກ່ອນວ່າຊັ້ນ ໃນເລື່ອງຂອງທາງເອົາໃບຍົກຍ້າຍນີ້ ຄືຊິລົງໄປແບບໃດ? ແບບເອື້ອຍບຸນນີ້ບໍ່ ຊິພາໄປເລີຍ? ແມ່ນ. ຄັນແມ່ເພິ່ນຊິຊວນໄປ ໄປເອົາ ຄັນວ່າແບບມັນບໍ່ຍາກອີ່ຫຍັງກໍເພິ່ນເອົາ ແລ້ວເພິ່ນກໍຊິກັບມາ. ອໍ ແຕ່ຖ້າວ່າຍາກແດ່ກໍສູງສຸດກໍປະມານຄືນໜຶ່ງ ທາງເພິ່ນວ່າແບບນີ້. ຕຽມເລີຍເດີ ຕຽມເສື້ອຜ້າໜ້າແພແລ້ວ. ໄປໃສ? ເຮົາມອງບໍ່ເຫັນໃດ. ຮະ? ມອງບໍ່ເຫັນ ລາງເທື່ອລາງທີບັດ ເພິ່ນຍ່າງຫັ້ນຍ່າງນີ້ເດ້ສາ. ສະບາຍດີເອີຍ ສະບາຍດີ. ຊິໄດ້ຄ້າງຄືນໄປເລີຍຕິ. ເອົ້າ ພໍ່ບ້ານເພິ່ນແນວນັ້ນເດີ ຄາວຽກຄາງານ. ໂອ້ ຕ້ອງຄິດເຜື່ອ ກັບມາອີກວ່າຊັ້ນຕິ. ສາມມື້ກໍບໍ່ເນົ່າດອກ. ເນາະ ເອົາຊະເນາະ ແລ້ວແຕ່ເດ້ຊະເນາະ ກໍເປັນນະ. ຖ້າຝົນບໍ່ຕົກກໍຊິມາຮັບເພິ່ນແຕ່ເຊົ້າຫັ້ນແຫຼະ. ໂອ້ ໄປກັບໃຜ ໄປກັບໃຜນີ້? ກັບ ເອົ້າ ທາງຝົນກໍບໍ່ໄປ ຊິໄປບໍ່? ເຈົ້າຊິໄປບໍ່? ໄປນຳກັນບໍ່? ມີໃຜແດ່ຊັ້ນ? ກໍມີແຕ່ຂ້ອຍກັບລູກກັບອັນນີ້ນີ້ແຫຼະ. ໂອ້ ມີລູກນຳແດ່. ກໍຊິໃຫ້ລູກຫັ້ນແຫຼະ ຄັນຂັບໄກຂ້ອຍກໍຂັບບໍ່ເກັ່ງ. ໂອ້ ແນວມັນຊະເນາະ. ເພາະວ່າຊິເຮັດໃຫ້ມັນແລ້ວຊະ ເພາະວ່າອີກຈັກໜ້ອຍບັດຊິດຳນາກຶບ ເພິ່ນແຮ່ງຊິບໍ່ມີເວລາ. ແຮ່ງຍາກແລ້ວບັດນີ້. ແມ່ນ ພໍດີທາງຜູ້ໃຫຍ່ເພິ່ນລະຢາກໃຫ້ເຮັດໃຫ້ມັນແລ້ວ ໃຫ້ມັນແລ້ວມັນທົ່ວເນາະ. ທາງບ້ານເພິ່ນກໍໄດ້ຄຸຍກັນແລ້ວນະ ເຮົາຕົກລົງວ່າຊິເຮັດແລ້ວກໍເລີຍວ່າເຮັດເລີຍ. ແມ່ນຢູ່ແຫຼະ ໄດ້ຍ້າຍມາເລີຍຊະ ມາຢູ່ພີ້ກໍຫຼາຍປີແລ້ວນະ. ຍັງບໍ່ແມ່ນຄົນບ້ານນີ້ຢູ່ຕິ? ບໍ່ ນຳສຳມະໂນກໍບໍ່ມີຫັ້ນນະ. ເນາະ ກໍເລີຍວ່າຈັກຊິແມ່ນລາວເປັນຄົນແນວໃດຊີ້ນະ ເພິ່ນກໍເລີຍວ່າເປັນໄປໄດ້ກໍມາ. ຕົກລົງເປັນຄົນທາງໃດຕິ? ເວົ້າອອກຊື່ໆບໍ່ ຫຼືວ່າຈັ່ງໃດເນາະ? ໂດຍ ແມ່ນ. ທາງຜູ້ຫຼັກຜູ້ໃຫຍ່ທາງບ້ານນີ້ເພິ່ນກໍບໍ່ກ້າຮັບຮອງແລ້ວ ມັນຫຍັງກໍໄດ້ເນາະ. ແມ່ນ ແຕ່ວ່າເຮົາມາຢູ່ນຳລູກນຳເມຍຢູ່ ແຕ່ວ່າເຮົາຍັງບໍ່ໄດ້ຂຶ້ນສຳມະໂນຕົວເລກນຳທີ່ ເຮົາບໍ່ໄດ້ຍົກຍ້າຍມາ ແລ້ວກໍ ນີ້ມານັ່ງພີ້ກໍໄດ້ ຍ້າຍມາກໍເພິ່ນກໍບໍ່ກ້າເອົາເຂົ້າສຳມະໂນນຳໄດ້. ສະບາຍດີ. ແມ່ນຢູ່ ແມ່ນຄວາມເອື້ອຍວ່າຢູ່ໄດ໋ເນາະ. ເຮັດມັນຖືກກ່ອນ. ຕ້ອງເຮັດໃຫ້ມັນຖືກ. ໄປຊະ ດຽວເຮົາຄຸຍໃນເລື່ອງໂຕນີ້ແຫຼະ ກໍຊິວ່ານີ້ກໍໄດ້. ສະບາຍດີ ສະບາຍດີເນາະ. ມາແຕ່ເຊົ້າພຸ້ນບໍ່? ຂ້ອຍບໍ່? ແມ່ນ. ກໍບໍ່ເຊົ້າປານໃດ. ບໍ່ເຊົ້າປານໃດເນາະ. ແຈ້ງຢູ່ບໍ່ຄຳ? ແຈ້ງຢູ່. ເປັນໃດ ຕື່ນເຕັ້ນບໍ່ມື້ອື່ນ? ໃນຮອບເທົ່າໃດ? ໃນຮອບຈັກປີ? ກໍຍັງ ກໍຈຳບໍ່ໄດ້ປານໃດນະ. ໂອ້ ດົນເຕີບຢູ່. ດົນເຕີບແລ້ວ ຈຳບໍ່ໄດ້. ອໍ ກໍຂອງດີເວີຍທີ່ນີ້. ມັນຫຍັງບໍ່? ມັນຫຍັງດີ ອັນນີ້ບໍ່? ບໍ່ ນີ້ເດ້. ນີ້ຂອດໄວ້ນີ້ນະ. ໄດ້ມະຂາມບໍ່? ໄດ້ມາຂຽບຝຣັ່ງ ແຕ່ວ່າລາວໃຫ້ລາວ ໂອ້ຍ ເນາະ ປູກເລີຍເອົາ ໃຜຊິເອົານຳແດ່. ມາຂຽບຝຣັ່ງຕິ ໃຫຍ່ດີຢູ່. ຈັກແລ້ວ ຂ້ອຍກໍບໍ່ຈັກ. ຄືໝາກໝີ່ນະວະ. ໂອ້ ດຽວເຮົາຊິແບ່ງກັນເດີ ແບ່ງກັນກໍໄດ້. ເອົາແບ່ງ ກັນແລ້ວ ວ່າເປັນໜາມມັນບໍ່ຈັກ. ເປັນແບບຄືໝາກ ຢ່າຄືໝາກຂຽບ ໝາກສຽບນີ້ແຫຼະ ໝາກໃຫຍ່ ໃຫຍ່ ເຮົາຫາແນວມາໃສ່ ແລ້ວໃຜຢາກໄດ້ກໍແບ່ງກັນ. ເອົາເດີເນາະ ຈັ່ງເວົ້າບໍ່ ຂອງດີ ມີເປີເຊັນຢູ່ເດ້ ມັນຕ້ອງຫຼາຍປີແດ່ເດ້ ຄັນເອົາຈາກໃນ ວ່າໄວ້ວ່າ ເອົາ ຕໍ່ກິ່ງບໍ່ມີບໍ່ເນາະ. ແຖວນັ້ນ ເອົາ ປັນກັນຜູ້ນີ້ຜູ້ໜ້ອຍ ຂອງດີມີໜ້ອຍເດ້. ຂອບໃຈນ້ອງ ຂອບໃຈເນາະ ຢ້ານຫຼາຍປີ ເຫຼືອ 4-5 ປີ. ເຈົ້າເມືອປູກກໍໄດ້ ຜູ້ນີ້ລູກແລ້ວ ລູກເຈົ້າໃຫຍ່ ລູກຜູ້ຫຼານວ່າຊັ້ນ. ແມ່ນ ປູກເພື່ອລູກເພື່ອຫຼານເດ້. ກໍກິນແລ້ວກໍມັນກໍເອົາ ມັນອອກສົ້ມໆ ແມ່ນ ເຈົ້າຂອງບໍ່ໄດ້ກິນ. ເດີນກວ້າງແລ້ວວ່າ ຄິດວ່າ ຄືຈຸຊັ້ນກໍບໍ່ໄດ້ເດ້ເນາະ ກໍວ່າຕ້ອງປູກໄວ້ເທື່ອທີ່ອາຍຸຍືນຍາວເດ້. ເຈົ້າຂອງບໍ່ໄດ້ກິນກໍຢ່າມັນ ວ່າຊິປູກໃຫ້ລູກໃຫ້ຫຼານກິນ ປູກໃຫ້ລູກໃຫ້ເຕົ້າ. ມານີ້ຂະໜາດຍັງປູກ ມັນກໍບໍ່ເຖິງ 4-5 ປີດອກນີ້. 2-3 ປີເນາະ. ປີໜຶ່ງ 2 ປີນັ້ນກໍໃຫຍ່ແລ້ວ. ບໍ່ ມັນກໍຂຶ້ນໄປຄືຕົ້ນໝາກສຽບນັ້ນແຫຼະ. ປີໜຶ່ງ 2 ປີມັນກໍບໍ່ໄດ້ເຖິງພໍມື້ນະ ພີ່ນ້ອງເອີຍເນາະ. ເອົາຊັ້ນເນາະ ມີແຕ່ວ່າໃນຮອບ 2 ປີ ແມ່ນ ທີ່ວ່າເມືອ ໂດຍ ເນາະ ຈື່ຢູ່ບໍ່ເດ້? ຈື່ທາງຢູ່ບໍ່ ບໍ່ດອນໄຊເນາະ? ທາງນີ້ບໍ່ຈື່ແລ້ວ ເຈົ້າ. ເວົ້າທາງ ເມືອງຄົງຫັ້ນຈື່ ມັນຕົງ ມາແຕ່ຂຶ້ນທາງຫຼັກ 35 ແລ້ວກໍໄປຕົງເລີຍ. ມາເດີ ມີປ້າຍ ກາຍໄປແຖວເຊ ແຖວ ໂດຍ ແຖວນັ້ນກໍວ່າໄປຢູ່ ພີ່ນ້ອງເອີຍເນາະ. ບັດນີ້ຊິມາຖາມເບິ່ງທາງ ອັນນັ້ນເຈົ້າຢູ່ບ້ານໃດກໍ? ບ້ານພັງທານນ້ອຍ. ພັງ ທັງ ທັງ ພັງ ບ້ານພັງທານ ພັງທານນ້ອຍ. ພັງທານນ້ອຍ. ບ້ານພັງທານນ້ອຍ. ໄປທາງແຖວອັນ ໄລ່ເລ່ຍນະ ເອົາ ເວົ້າເຕັມຊຸດເລີຍ ບ້ານພັງທານ ເມືອງ ແຂວງ. ບ້ານໄລ່ເລ່ຍນະ ເມືອງຄົງນະ. ເມືອງຄົງ ຄົງນ້ອຍ ແຕ່ວ່າເມືອງກາງ ມັນບໍ່ແມ່ນວ່າຊັ້ນ. ເອົ້າ ບ້ານ ບ້ານພັງທານນ້ອຍ ເມືອງຄົງເຊໂດນ ແຂວງສາລະວັນ. ໂອ້ ໄປໄລ່ເລ່ຍມັນເປັນຕົ້ມກັນ. ມັນບໍ່ໄດ້ແມ່ນໄລ່ເລ່ຍ ເອົາ ຢ່າໃຫ້ວ່າຈະເຂົ້າທາງບ້ານນະ ເຂົ້າທາງບ້ານລູກນະ. ຕົວນີ້ໃສ່ໄປຮັບໂທລະສັບໄປກ່ອນເດີ. ໂອເຄ ໂອເຄ. ຄືຖາມວ່າຄຳຕົວນີ້ ອັນນີ້ກໍຊິເປັນມື້ອື່ນ ຈະເດີນທາງ ບ່າວທອງໄຊໄດ້ພາໄປເນາະ. ໂດຍ. ຄືວ່າຂ້າມຫ້ວຍຂ້າມເຊຄືນີ້. ກໍຂ້າມເຊ. ຖ້າລົດໃຫຍ່ນີ້ຕ້ອງໄປແຖວຂົວຈົມ ຖ້າບໍ່ໄດ້ໄປ ແຖວນີ້ ແບບໃດ ມັນມີສະພານບໍ່ນ້ອງ? ບໍ່. ຮະ? ມັນມີແຕ່ຂົວຈົມຊື່ໆ ມັນສະພານເພິ່ນຍັງບໍ່ທັນໄດ້ເຮັດແລ້ວ. ມີແຕ່ວ່າ ຂົວນະ ຖ້າວ່ານ້ຳມັນຂຶ້ນຊິໄດ້ບັກໃຫຍ່ເຂົາ. ແມ່ນ ຖ້າວ່ານ້ຳມັນຂຶ້ນຫຼາຍ ເພິ່ນກໍຊິໃສ່ບັກໃຫຍ່. ອັນລົດໃຫຍ່ເຮົານີ້ລະ. ແມ່ນ. ລົດໃຫຍ່ໄດ້ ລົດໃຫຍ່ໄດ້ ແຕ່ວ່າໄປ ລົດດຳລົດຫຍັງໄດ້ເບິດນະ. ໄດ້ເບິດ ສະເພາະເພິ່ນເອົາແກ່ລົດຂ້າມນະເນາະ ບໍ່ໄດ້ເນາະ. ແຕ່ຖ້າໄປລົດທຳມະດາ ໄປລົດຈັກລົດຫຍັງ ກໍຊິໄປອີກທາງໜຶ່ງ. ມີສະພານຂ້າມນັ້ນຕິ. ແມ່ນ. ເອົາ ຫວັງວ່າຊິບໍ່ພາເອື້ອຍບຸນເພິ່ນຫຼົງທາງແລ້ວວະ. ຖ້າໄປຮອດເມືອງຄົງແລ້ວຄືວ່າໂອເຄນະ. ເອົາ ມັນເຖິງໃສ ຢ້ານຂ້າມເຊກໍບໍ່ແມ່ນບໍ່ ອັນແຖວອັນ ແຖວດອນຂ່າ ແຖວຫຍັງ ດອນຂ່ານີ້ບໍ່ຮູ້ຈັກ. ບໍ່ເຄີຍໄປ. ຕ້ອງໄປທາງເມືອງເກົ່າ ທາງອັນນັ້ນ ເມືອງເກົ່ານີ້ແຫຼະ ເມືອງນີ້ ເມືອງເກົ່າ ເມືອງນີ້ ໄປຮອດນາປົງນີ້ກໍຄືວ່ານັ້ນແຫຼະ ບ້ານນາປົງນະ ປີກໄກ່ນາປົງຄືວ່ານະ. ຮອດປີກໄກ່ນາປົງ ຕໍ່ໄປນາປົງ ແລ້ວກໍເມືອງຄົງກໍແມ່ນນັ້ນແຫຼະ. ເຂົ້າທາງເຂົ້າບ້ານ ພໍດີເຂົ້າໄປທາງນັ້ນກໍແມ່ນບ້ານນັ້ນນະ ແລ້ວກໍມັນບໍ່ໄກດອກຈາກບ້ານເມືອງຄົງ ຈາກບ້ານນັ້ນນະ. ຈາກອັນເມືອງຄົງນີ້ຄືຊິບໍ່ໄກປານໃດກັບບ້ານເຈົ້າເນາະ. ໂດຍ. ແຕ່ວ່າຄືທາງບ່າວທອງໃຈເພິ່ນວ່າຂ້າມເຊ ເຫັນວ່າຂ້າມບໍ່ໄດ້ນີ້ແມ່ນ ສົມມຸດວ່າເຮົາບໍ່ຂ້າມນີ້ ມັນຈອດໄວ້ພີ້ ຂີ່ເຮືອໄປ. ເຮືອໄປກໍແບບວ່າແນມໄປຢູ່ພາກເຊນີ້ກໍແນມໄປເຫັນເຮືອນແບບວ່າ ເຮືອນໃກ້ເຮືອນເຊບໍ່? ເຮືອນເຊເລີຍນະ. ທາງເຊນະ. ຖ້າວ່ານ້ຳຂຶ້ນກໍບໍ່ໄດ້ຢູ່ໄດ້ໃນເຮືອນນະ ໄປ. ຖ້ານ້ຳຂຶ້ນໄດ້ ນ້ຳມາກໍຖ້ວມບ້ານ. ແຕ່ລະປີ ແຕ່ລະປີນີ້ແມ່ນຄືຖ້ວມເລີຍ? ບໍ່ ບາງປີ ບາງປີ ສະເພາະບາງປີຊື່ເນາະ. ປີຊ່ວງທີ່ວ່າມີເຂື່ອນແຕກນະ ທີ່ວ່າເພິ່ນປົກນະ ຖ້ວມນ້ຳຫຼາຍນະ. ບາງເທື່ອກໍນ້ຳມາກມາກໍເຕັມພັງ ກໍແຕ່ແຖວນາຖ້ວມ. ຖ້ວມໝົດ. ມັນຄືຕຳຮ່ອງເດ້. ລຸ້ນເບິ່ງພີ່ນ້ອງ ລຸ້ນຕິດຕາມເບິ່ງວ່າຊິເປັນຈັ່ງໃດສະພາບການ ຊ່ວງນີ້ເນາະ ມັນກໍຢາກຍາກແດ່ ເພາະວ່າຝົນຕົກ ທາງມັນກໍຍາກ. ຢາກຍາກແດ່ແຫຼະ. ທາງເຂົ້າບ້ານ ທາງເຂົ້າບ້ານນີ້ບໍ່ໄດ້ແມ່ນທາງຄອນກຣີດຄອນຫຍັງບໍ່? ບໍ່ ເປັນທາງທຳມະດາແບບນີ້ແຫຼະ ແຕ່ມັນຍາກ ມັນເປັນຂຸມເປັນຫຍັງ ຂະໜາດລົດໄຖໄປກໍຍັງແບບ ຫາກແຕ່ວ່ານີ້ລູກກໍຍັງບໍ່ຮູ້ວ່າທາງເຂົາຊິດີບໍ່. ທາງບ້ານເຂົາກໍເລີ່ມເຮັດແບບວ່າເປັນທາງໃຫຍ່ຂຶ້ນເລື້ອຍນະ. ເຮົາບໍ່ໄດ້ເມືອເຫິງເລີຍເນາະ. ໂດຍ ແຕ່ວ່າທາງເຂົາເລີ່ມມັນຊິພັດທະນາຂຶ້ນນະ ແບບວ່ານັ້ນແຫຼະ ພັດທະນາຂຶ້ນໄປທາງໃຫຍ່ ເທິງທາງໃຫຍ່ນະ ແບບວ່າຍັງບໍ່ໄດ້ໃຊ້ນະ ແຕ່ວ່າຍັງບໍ່ຮູ້ວ່າຊິດີບໍ່ ຍັງບໍ່ນີ້ ເມືອ ບໍ່ໄດ້ເມືອເຫິງແລ້ວ. ເຫິງແລ້ວ. ອາດກະຊິດີຢູ່ບາງທີກະ ເຂົາກໍເທີນຳດູນຳແດ່ນະ. ກະວ່າຊິດີຄືອັນກວ່າແຕ່ກ່ອນຢູ່. ໂດຍ ເພາະຫຍັງເຂົາເຮັດຕະຫຼອດຢູ່. ຄືຈຸດປະສົງມື້ອື່ນນີ້ກໍຄືແລ່ນເມືອເອົາໃບ ຍົກຍ້າຍ ຍົກຍ້າຍເນາະ. ໂດຍ ແລ່ນເມືອເອົາໃບຍົກຍ້າຍມາພີ້ບັດນີ້. ໂດຍ ແຕ່ວ່າເລື່ອງຍາດຕິພີ່ນ້ອງບໍ່ໄດ້ມານຳບໍ່? ນີ້ກະ ໃຫ້ຄຳຕອບບໍ່ໄດ້ ຍັງຕອບບໍ່ໄດ້ຄືກັນ ຍັງໃຫ້ຄຳຕອບບໍ່ໄດ້ຄືກັນ. ເພາະວ່າຖ້າໄປຮອດພຸ້ນແລ້ວກໍຕ້ອງຖາມເພິ່ນວ່າເພິ່ນຊິມາ ເພິ່ນສະດວກບໍ່ ມາບໍ່ຕິ ມາໄດ້ບໍ່ ຊິໄດ້ເນາະ. ເພິ່ນກໍຢູ່ກັບລູກກັບຫຼານເພິ່ນ ເພິ່ນບໍ່ ມີໃຜໃນສານບ່າວທອງໄຊຢູ່ຫັ້ນ ຢູ່ເຮືອນກົກເຮືອນເຂົ້ານັ້ນ? ມີແຕ່ ແມ່ຍັງ ແມ່ກັບ ແຕ່ພໍ່ເດ້? ແຕ່ພໍ່ເສຍແລ້ວ. ແຕ່ພໍ່ໄດ້ເສຍກະໄດ້ມາເຖິງແລ້ວປານນີ້. ນີ້ແຕ່ວ່າມີແຕ່ຜູ້ດຽວນະ ພາໄປພາຫຍັງກະ. ພໍ່ທອງໄຊກໍເສຍພ້ອມກັນກັບພໍ່ຢູ່ໃນເຮືອນ. ໂອ້ ພ້ອມກັນເລີຍ. ແມ່ນ. ເພື່ອພໍ່ບ້ານກໍຊິພາໃຫ້ເສຍຢູ່ກະ ເສຍກະແບບ ໃຈຊິຫ່ໍ ເຂົ້າຕົ້ມ ເຮັດເຂົ້າແຈກລາວກໍພໍດີພໍ່ທອງເສຍນຳ. ເດືອນດຽວຄົນລະມື້ເນາະ ພາຍໃນເດືອນດຽວຄົນລະມື້. ທ່ານນີ້ໄດ້ບໍ່ໄດ້ມາເນາະ ນີ້ກໍບໍ່ໄດ້ມານະ. ບໍ່ໄດ້ມາທາງນີ້ ມາກໍບໍ່ເຫັນ ຕ່າງຄົນຕ່າງບໍ່ເຫັນໜ້າພໍ່. ຕ່າງຄົນຕ່າງບໍ່ເຫັນວ່າຊັ້ນຕິ. ເຫັນບໍ່? ເອົາ ຄຸຍກັນໄປເລື້ອຍໆຊັ້ນເນາະ. ແມ່ນ. ໂອ້ ຂໍໂທດຫຼາຍໆ ພຸ້ນກີ້ນີ້ ທີ່ໃຫ້ເພິ່ນໂທມາ ພີ່ນ້ອງເອີຍເນາະ. ພຸ້ນກີ້ນີ້ຖາມໄປຮອດບ້ານເນາະ. ບ້ານຫຍັງກໍ? ບ້ານພັງຖານ. ພັງຖານ. ແມ່ນ ພັງຖານນ້ອຍ. ພັງຖານເນາະ. ພັງຖານນ້ອຍ ຄົງ ແຂວງສາລະວັນ. ແຂວງສາລະວັນ. ອັນນີ້ຄືກາຍບໍ່? ກາຍອັນນ່າ ຕະຫຼາດນາປົງ. ກາຍ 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 ກາຍຊື່ໄປເລີຍ. ໂດຍ ຮອດເມືອງຄົງ ຮອດຕະຫຼາດເມືອງຄົງ. ໂອ້ ຮອດຕະຫຼາດເມືອງຄົງ ແລ້ວກໍຈອດຢູ່ຫັ້ນ ແລ້ວກໍມັນຊິມີທາງເຂົ້າໄປອີກ. ຕະຫຼາດເມືອງຄົງເຊໂດນ. ແມ່ນ. ເລີຍຈາກອັນນ່າ ຕະຫຼາດອັນນ່ານາປົງໄປໜ້ອຍໜຶ່ງ. ແມ່ນ ມັນກໍຊິໄປແຖວຄົງນ້ອຍ. ຄົງນ້ອຍ. ໂອ້ ເພາະວ່າຕະຫຼາດອັນນ່າເມືອງຄົງນີ້ ເມືອງຄົງນາປົງບໍ່? ເມືອງຄົງເນາະ ນາປົງ. ຕະຫຼາດເມືອງຄົງນີ້ ບໍ່ຈິດເຄີຍເຫັນຢູ່ ເຄີຍ ຫາກບໍ່ໄດ້ເຄີຍເຂົ້າ. ຄົງເຊໂດນຫັ້ນບໍ່? ເອົາຕະຫຼາດ ຕະຫຼາດ ໃຫຍ່ເດ້. ຕະຫຼາດໃຫຍ່ ມັນຊິມີອັນກວມຊີ້ເດ້ ແມ່ນບໍ່? ແມ່ນ. ແລ້ວກໍມັນຊິມີປ້າຍວ່າຕະຫຼາດເມືອງຄົງ. ອໍ ແລະໄປຮອດຕະຫຼາດນະ ຈອດ ເຂົ້າໄປຈອດຢູ່ໃນຕະຫຼາດ? ກໍບໍ່ຈອດໃນຕະຫຼາດ ກໍມີແຕ່ວ່າມີທາງເຂົ້າ ມີທາງເຂົ້າໄປບ້ານທອງໄຊອີກ. ແຕ່ວ່າຈຸດຫັ້ນນະຄືຢູ່ຫັ້ນເລີຍ. ແມ່ນ. ຈຸດທາງເຂົ້າບ້ານຫັ້ນບໍ່? ແມ່ນ. ຈຸດທາງເຂົ້າບ້ານ ຈຸດຄືນັ້ນແຫຼະ ຈຸດໄປສົ່ງໄປຈອດຫຍັງກໍຢູ່ນັ້ນແຫຼະ. ຖ້າວ່າສົມມຸດວ່າເມືອບ້ານທອງໄຊແບບບໍ່ໄດ້ເອົາລົດສ່ວນໂຕໄປ ກໍຈອດຢູ່ໃນຫັ້ນ ກໍໃຫ້ເຂົາອອກມາຮັບເອົາຢູ່ຫັ້ນ. ຈາກຕະຫຼາດເມືອງຄົງນະ ຄືໄກບໍ່ບັດນີ້? ກໍບໍ່ໄກ ກໍບໍ່ໄກປານໃດ. ບໍ່ໄກ. ປະມານຢູ່ຫຼັກປາຍ. ສະແດງວ່າເຮົາກາຍແລ້ວ ເຮົາໄປກາຍແລ້ວເນາະ. ກາຍແລ້ວເນາະ. ເຄີຍຢູ່ຊັ້ນ ເຄີຍເຫັນຢູ່. ໂດຍ. ສະແດງວ່າຄືແຖວໆນັ້ນ ເພາະວ່າບ້ານອ້າຍຂອງອ້າຍກໍຢູ່ຫັ້ນ ຢູ່ແຖວນັ້ນ. ຢູ່ແຖວນັ້ນແຫຼະ ແຕ່ວ່າລາວນະບໍ່ຮູ້ວ່າບ້ານດອນຄາ. ບ້ານດອນຄາ. ນີ້ ບ້ານດອນຄາ ທາງແວະໄປທາງນາປົງເດ້. ທາງນາປົງ ນີ້ກໍບໍ່ຢູ່ບ້ານ. ໂອ້ ເພິ່ນບໍ່ຈັກເນາະ. ເຄີຍໄປໝູ່ບ້ານ ຄົນບໍ່ໄດ້ເຄີຍຢູ່ບ້ານເນາະ ເວົ້າງ່າຍໆ ກໍມີແບບໃຫຍ່ມາແລ້ວແມ່ນໄປໄທເລີຍ. ມາເປັນໃຫຍ່ ໃຫຍ່ບ່ອນອື່ນນະເນາະ ບໍ່ໄດ້ກັນເນາະ. ໃຫຍ່ຢູ່ໄທ. ກໍເຖິງຢູ່ກໍບໍ່ຮູ້ນຳ ແບບວ່າບໍ່ໄດ້ໄປທ່ຽວໃສນຳ. ມີແຕ່ຢູ່ກັບບ້ານ. ຢູ່ກັບບ້ານ ຂະໜາດບ້ານແຖວໃກ້ຍັງບໍ່ຮູ້ຈັກ ໄປທາງກໍບໍ່ຮູ້ຈັກດອກຊີ້. ໂອ້ ຮູ້ແລ້ວຊັ້ນພີ່ນ້ອງເນາະ ຮູ້ແລ້ວ ຮູ້ເປົ້າໝາຍແລ້ວ. ເປົ້າໝາຍບ່ອນຊິລົງຢູ່ຫັ້ນກໍເຮັດແຕ່ບ່ອນຫັ້ນແຫຼະ. ເຄີຍຢູ່ ແລ້ວແຕ່ບ່າວທອງໃສເພິ່ນພາໄປແລ້ວບັດນີ້. ບັດທີນີ້ເນາະ ຄືໃນເລື່ອງຖ້າຫາກວ່າເຮົາໄປແລ້ວ ເຮົາໄປເວົ້າໄປຈານຳທາງໃນບ້ານ ເອົາໃບຍົກຍ້າຍມາແລ້ວ ບັດນີ້ຖ້າເຮົາກັບມາເດ້ ບັດນີ້ເຮົາ ເຮົາເອົາໃຜມານຳຢູ່ບໍ່? ນີ້ກໍຍັງບໍ່ໄດ້ນອນ ຍັງບໍ່ຮູ້ຊິຕັດສິນໃຈ ທາງແມ່ນຳກໍຕັດສິນມາບໍ່ ຍັງຮູ້ກັນຕອນນີ້ກໍຢາກໃຫ້ນຳມານຳ ມາເໝາະມາຫຍັງນີ້ແຫຼະ. ເພາະວ່າຄືໃນເລື່ອງຜູ້ຫຼັກຜູ້ໃຫຍ່ທາງບ້ານເຮົານີ້ ເພິ່ນຢາກໃຫ້ທາງຜູ້ປົກຄອງ ຜູ້ຫຼັກຜູ້ໃຫຍ່ ຍາດຕິພີ່ນ້ອງມາ ແມ່ນບໍ່? ໂດຍ. ອ້າຍນ້ອງກໍໄດ້ ວ່າຊັ້ນ. ໃຫ້ແມ່ ຖ້າວ່າແມ່ມາບໍ່ໄດ້ກໍແບບ ເອື້ອຍນ້ອງກໍໄດ້ນະ. ອ້າຍເອື້ອຍນ້ອງກໍໄດ້. ບາງທີກໍຖ້າໄດ້ໄປນີ້ ທີ່ກໍລັກຊິມາຢູ່ ແຕ່ວ່າຖ້າມານຳໝູ່ ລາວກໍຍັງມາຜູ້ດຽວ ລາວບໍ່ຈັກທາງມາ. ໂອ້ ແມ່ນຫັ້ນແຫຼະ ແມ່ນ ແຕ່ນັ້ນແຫຼະພີ່ນ້ອງເອີຍເນາະ. ບັດນີ້ນະ ຄືໃນເລື່ອງຂອງທາງໄປຮັບທາງພໍ່ແມ່ເພິ່ນນີ້ ຄືເຮົາຂາມາມອບມາສົ່ງນີ້ ຄືເຮົາບໍ່ໄດ້ເສຍເງິນເສຍຄຳ ຫຼືວ່ານາງໃນບ້ານຂອງເຮົາ ແບບວ່າ ກໍມີແຕ່ເພິ່ນວ່າຢາກໃຫ້ມາມອບທອງໄຊນີ້ແຫຼະ ວ່າຢາກໃຫ້ມາເບິ່ງລູກເບິ່ງຫຼານ ນັ້ນແຫຼະ ແທນເພິ່ນ. ເຊິ່ງວ່າຄ່າດອງນ້ອງກໍຊິຫາເອງແຕ່ງເອງເນາະ ແລ້ວກໍ ຄ່າດອງກໍກັນຄຸຍກັນ ຄືນໃໝ່ແຫຼະ. ບອກລາວໃນນີ້ເດີ ໂດຍ ບອກລາວໃນນີ້ ຢ້ານລາວອຸກໃຈເດ້. ບໍ່ໄປດອກ ບໍ່ມີເງິນເດ້ ບໍ່ມີເງິນເດ້ ບອກແບບນີ້ນະ ຢາກບອກລາວແບບນີ້. ຄົນເຖົ້າເນາະ. ນີ້ແຫຼະແມ່ເອີຍເນາະ ໄປອັນນ່າ ເປັນອັນນ່າ ຫຼັກຖານພະຍານເນາະ ໃຫ້ລູກໃຫ້ເຕົ້າແດ່. ບັດຫາເປັນຫັ້ນເປັນນີ້ມາ ແມ່ນ ບັດຄັນວ່າເຮັດທອງໄຊເປັນໂທດ ເຮັດໂທດມາເຮັດຫຍັງມາ ບັດເຮົາຊິແລ່ນໄປຫາແມ່ເພິ່ນກໍບໍ່ຮູ້ເດ້ ແມ່ເພິ່ນກໍບໍ່ໄດ້ຮັບຮູ້ວ່າທອງໄຊຂຶ້ນຢູ່ນີ້. ອັນນີ້ຄືມັນເປັນສິ່ງທີ່ຕ້ອງແມ່ນຢູ່ແລ້ວພີ່ນ້ອງເອີຍ. ເລື່ອງຢູ່ທີ່ບ້ານເມືອງນະ ກົດໝາຍນະ ນີ້ນະ. ບັດນີ້ນະ ຂໍອະນຸຍາດເດີ ບ່າວທອງໄຊ ຄືຢູ່ທາງນັ້ນນະ ມີໃຜນຳແດ່ແລ້ວຢູ່ເຮືອນນະ? ຕອນນີ້ກະມີແຕ່ຫຼານກັບແມ່ ແລ້ວກະອ້າຍແຄ່ນັ້ນແຫຼະ. ມີອ້າຍ ແມ່ນີ້ຄືຢູ່ນຳອ້າຍເດນີ້. ໂດຍ ເພິ່ນມີຄອບຄົວແລ້ວ? ບໍ່ມີ. ບໍ່ມີ. ໂດຍ. ຫຼານໃຫຍ່ແລ້ວຫຼານ? ນັ້ນກະຊິ 7 ປີເທົ່ານັ້ນ. 7 ປີນີ້ແຫຼະ ປະມານ 7 ປີ ຍັງນ້ອຍ. ເຂົ້ານ້ຳຊ້ຳປາໄດ້ໃສບັດ? ແລ້ວກະຫາກິນແລ້ວກະໃຫ້ເຮັດນາຊີ້ແຫຼະ ແລ້ວກະເຮັດນາ ແລ້ວກະດູມັນເນາະ ເຮັດນາແລ້ວແມ່. ອໍ ມີນາເຮັດຢູ່. ຖືວ່າໃນເລື່ອງເຂົ້າເລື່ອງນ້ຳນີ້ຄືບໍ່ຄ່ອຍມີບັນຫາປານໃດ ໃນເລື່ອງວ່າອົດເຂົ້າອົດນ້ຳບໍ່ມີເນາະ. ເພິ່ນເຮັດນາປີນາແຊງ. ໂອ້. ປີໜຶ່ງເຮັດນາສອງເທື່ອ. ປີໜຶ່ງກໍເພິ່ນໄດ້ເປັນຮ້ອຍ ຮ້ອຍປາຍ ເພິ່ນນາປີນາແຊງເພິ່ນ. ຖ້ານາປີກໍສູງສຸດກໍ 80 90 ແລະອີກຢ່າງກໍສອງຄົນຢູ່ກໍບໍ່ໄດ້ມີ ບໍ່ຄ່ອຍກິນ ມັນກໍບໍ່ເບິດ. ໂດຍ ໂດຍ. ແຕ່ວ່າເລື່ອງເງິນເລື່ອງຫຍັງກໍພໍມີເນາະ. ໂອ້ ໂດຍ ໂດຍ. ເອົາ ນັ່ງຄັກໆກ່ອນພີ່ນ້ອງ. ກໍຖືວ່າຄືຖ້າຫາກວ່າໄປຮອບນີ້ນີ້ຄືເປັນໄປໄດ້ຢາກໃຫ້ເພິ່ນມາເນາະ. ໂດຍ. ບັດນີ້ຂາກັບລົງໄປອີກເດ້ບາດນີ້. ກັບໄປລາວບໍ່ໄປເດ້ຜູ້ດຽວ. ແມ່ນໆ ເຮົາຕ້ອງສົ່ງອີກ ເຮົາຕ້ອງໄປຮັບໄປສົ່ງອີກນີ້. ຕ້ອງໄປສົ່ງລາວອີກ. ກະຄຸຍກັບໂທລະສັບ ລາວກໍເຄີຍຄຸຍແລ້ວວ່າ ຖ້າມານຳມາໄດ້ ຄັນແບບໄປເອົາເພິ່ນ. ແລ້ວບັດນີ້ມາເອົາເພິ່ນວ່າມາຄຸຍເລື່ອງວຽກເລື່ອງຫຍັງແລ້ວຮຽບຮ້ອຍ ແລ້ວກໍຕ້ອງ ມາສົ່ງເພິ່ນອີກ. ອໍ ແມ່ນໆ. ແລ້ວຄືວ່າຄົນບໍ່ກ້າກໍບໍ່ກ້າອີ່ຫຼີ ກັນບໍ່ເຄີຍໄປຕັ້ງແຕ່ນ້ອຍໃຫຍ່ລະ ແຕ່ຢູ່ໄດ້ຢູ່ມາຈັ່ງວ່າ ຕອນພໍ່ຢູ່ຫັ້ນລາວໄປ ໄປກັບພໍ່ນະ. ພໍ່ເສຍລາວບໍ່ໄດ້ໄປ. ລາວອາຍຸເທົ່າໃດລະ? 96 ພຸ້ນແຫຼະ. ມັນປານໆກັບທັງແມ່ເພິ່ນຫັ້ນແຫຼະ. ເພິ່ນກໍຄົນເຖົ້າຄົນແກ່ແຫຼະ ບໍ່ກ້າໄປແລ້ວເນາະ ພີ່ນ້ອງເອີຍ. ແລ້ວກໍພົບ ແລ້ວກໍເບິ່ງກໍລາວບໍ່ກ້ານຳນະ ແຕ່ວ່າບໍ່ເຄີຍໄປໃສເນາະ. ບໍ່ເຄີຍອອກ ຢູ່ແຕ່ວ່າ ຢູ່ແຕ່ຮູ້ຈັກແຕ່ສົງຄາມພຸ້ນແຫຼະ. ໂອ້ ເປັນບູຮານແດ່ວ່າຊັ້ນຕິ. ໃຫ້ຄິດຊະວ່າ ແມ່ຢູ່ສົງຄາມໂລດ ແລ້ວປົບເຂົາພຸ້ງເຂົາຍັງຮູ້ຈັກເບິດເນາະ ວ່າຄິດວ່າຈັ່ງນັ້ນ. ກໍເອື້ອຍເຈົ້າເອົາອັນນັ້ນຫັ້ນ ຄົນບ້ານນັ້ນນີ້ນະ ທັບອັນນັ້ນແມ່ນບ້ານໂພນບົກນີ້ຫັ້ນເດ້ ປ້າຈິວ ລາວເອົາຜົວຢູ່ນີ້ຫັ້ນ ວາງມາແຕ່ໄທຫັ້ນ ຢາກໃຫ້ແມ່ມາຜູກແຂນໃຫ້ ມາແຕ່ໄທມາຜູກແຂນຫຼານ ລາວຍັງບໍ່ໄດ້ມາ. ຖ້າເພິ່ນໄປຮັບເອົານະ ຖ້າບໍ່ໄປຮັບເອົາເພິ່ນ ເພິ່ນບໍ່ມາ. ໂດຍ ໂດຍ. ໄປຫາເອງ. ມັນຕ້ອງແນວນັ້ນຢູ່ແລ້ວຊະເນາະ. ເວົ້າ ແຕ່ວ່າທາງພໍ່ເດ້ ຂໍອະນຸຍາດນຳ ລາວຢູ່ບໍ່? ເສຍ ເສຍແລ້ວ. ໂອ້ຍ ໂອ້ ອັນນັ້ນວ່າຖ້າພໍ່ໄດ້ເສຍນີ້ກໍ ບັດນີ້ໄດ້ຮຽບຮ້ອຍແລ້ວ ມາເຮັດຫຍັງໜ້ອຍ. ມີບັນຫາຕິ. ໂດຍ. ແຕ່ວ່າຢູ່ນຳກັນມານີ້ຈັກປີແລ້ວກໍ? 4-5 ປີ. ຢູ່ເຈົ້ານະ. ໂດຍ. ແຕ່ວ່າໃນເລື່ອງການຂໍເນາະ ເວົ້າຂໍອະນຸຍາດນະ ຂໍນີ້ ຂໍແລ້ວນີ້ ຂໍກໍ ໃຫ້ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ມາຂໍນະ ມາຂໍນະ ມາຂໍນະ. ຂໍກໍມີແຕ່ວ່າທອງໄຊ ແບບທອງໄຊຮັບ ທອງໄຊເອງຕອນນັ້ນ ແບບວ່າຂໍ ມາຂໍແບບວ່າ ຂໍຫຍັງກໍຮັບເອງ. ບໍ່ມີຜູ້ໃຫຍ່. ແມ່ນ ເພາະວ່າເພິ່ນບໍ່ໄດ້ມາ. ຂໍແລ້ວແຕ່ຍັງບໍ່ທັນແຕ່ງ. ແມ່ນ. ແຕ່ງ ໂອ້ເນາະ ມັນກໍໃຊ້ຫຼາຍແນວ ເຕີບໜຶ່ງເລີຍການແຕ່ງ. ແຕ່ວ່າຂໍອະນຸຍາດນຳ ຄືເປັນແນວໃດ ໃນເລື່ອງຄ່າສິນສອດຄ່າດອງ? ແລ້ວ ກໍເວົ້າກັນແນວໃດກໍ ແລ້ວກໍວ່ານະ 10 ລ້ານບໍ ຄຳ 2 ສະລຶງບໍນີ້ ແລ້ວງົວໂຕໜຶ່ງເວົ້າກັນເນາະ. ເພິ່ນເວົ້າຖາມນະ. ຕ່ວ່າເຮົາຫາເອງ ແຕ່ງເອງດອກເນາະ. ໂດຍ ຜົວເມຍຊ່ອຍກັນ. ຂໍແຄ່ວ່າໃຊ້ແມ່ມາມອບໃຫ້ ຍັງເອົາໃບໃຫຍ່ແລ້ວມອບມາດູແລ ມັນກໍບໍ່ເຂົ້າໃຈປານໃດນີ້. ແມ່ນໆ ແມ່ນຄວາມຢູ່ ມີແຕ່ເຮັດໄປຕາມທາງຜູ້ຫຼັກຜູ້ໃຫຍ່ທາງນີ້ບອກຫັ້ນແຫຼະ. ໂດຍ ຄັນເຮົາບອກວ່າ ເອີຍ ມັນເປັນແນວນັ້ນແນວນີ້ ບັດບໍ່ໄດ້ເນາະ ເຮົາບັດຢາກຢູ່ນຳບ້ານນຳເມືອງ. ມອບປຶບ ເລື່ອງແຕ່ງນີ້ ກໍປະຕິເສດເພິ່ນວ່າເຮົາ ແມ່ເຮົາບໍ່ມາຢ່າງດຽວ ບັດຊິເຮົາກໍ ຖ້າມອບ ບໍ່ໄດ້ ມອບປຶບແລ້ວ ໃບໃຫຍ່ປຶບແລ້ວ ເລື່ອງແຕ່ງຍັງໄງ ກໍລໍເບິ່ງວ່າພຸ້ນແຫຼະ ມີເງິນຄ່ອຍແຕ່ງ ວ່າມີເງິນກໍຫາໄປແຫຼະ. ແມ່ນ ຊິມັນໄດ້ປຶບໂລດກໍ ມັນກໍບໍ່ໄດ້. ໂອ້ຍ ເງິນຍາກຄັບດຽວນີ້ເນາະ ຫາຍາກ. ເນາະ ມີແຕ່ຊິເດີນທາງມື້ອື່ນເນາະ. ໂດຍ ເດີນທາງມື້ອື່ນ ພາກັນເດີນທາງ ມີທັງບ່າວທອງໃສ ແລ້ວກະເອື້ອຍບຸນ ແລ້ວກະລູກເພິ່ນ. ໂດຍ ສາມຄົນນີ້ບໍ່? ໂດຍ ນັ້ນແຫຼະ. ສາມຄົນນີ້ແຫຼະ ກະກັບມາກະຈຶ່ງເອົາທັງຜູ້ຫຼັກຜູ້ໃຫຍ່ທາງນັ້ນມາເນາະ. ໂດຍ ແລ້ວກໍມາສົ່ງອີກພີ່ນ້ອງເອີຍ ສົ່ງໆໄປສົ່ງໆມາເນາະ. ຖ້າແລ້ວວຽກພຸ້ນແຫຼະເນາະ. ເຮັດໃຫ້ມັນແລ້ວມັນທົ່ວ ແມ່ນຄວາມເອື້ອຍເພິ່ນວ່າຫັ້ນແຫຼະ. ເຮັດໃຫ້ມັນຖືກຕາມຫຼັກການນັ້ນແຫຼະ ເພາະວ່າໃບຍົກຍ້າຍເນາະ ຈາກບ້ານນັ້ນມາສູ່ບ້ານນີ້ເນາະ. ໂດຍ ເປັນຄົນບ້ານນັ້ນບ້ານນີ້ເດ້ພີ່ນ້ອງເອີຍເນາະ. ເປັນຫຍັງເພິ່ນຄືວ່າຕ້ອງເອົາໃບຍົກຍ້າຍ ຄືໜຶ່ງມາ ຄືຖ້າຫາກວ່າເກີດຫັ້ນເກີດນີ້ຂຶ້ນມາ ເພິ່ນຈຶ່ງວ່າ ໄດ້ຮູ້ຮັບຕ້ອງພາຍ ຄອບຄົວນີ້ແຫຼະວ່າຊັ້ນເນາະ. ໂດຍ ແຕ່ວ່າຈັ່ງວ່າໄດ໋ນີ້ ບໍ່ຮູ້ໄດ໋ ລາວບໍ່ແມ່ນຄົນບ້ານນີ້ວ່າຊັ້ນ. ເປັນຄົນເຖື່ອນແລ້ວ. ຄົນເຖື່ອນເນາະ ເປັນຄົນເຖື່ອນແລ້ວ ວ່າຊັ້ນຕິ. ເປັນຄົນເຖື່ອນ. ໃສຊະ ທາງລູກເຕົ້າ ໄປເລາະຄືກັນເນາະ. ແມ່ນ ບໍ່ໄດ້ຢູ່ເຮືອນນະ ໄປຫຼິ້ນນຳໝູ່ພຸ້ນແຫຼະ. ດຽວວ່າຊິໄປຫາດອກກະຈຽວໄປຝາກບ້ານ. ໂອ້ ວ່າຊິມີຫຍັງຊະ ວ່າເມືອຝາກຍ່າ ວ່າຈະຫາດອກກະຈຽວໃຫ້ນີ້ແຫຼະ. ດອກກະຈຽວ ໜໍ່ໄມ້ໄວ້ແຫຼະ. ໂດຍ ໂດຍ. ເອົາຊັ້ນເນາະ ເປັນຈັ່ງໃດທາງເຈົ້າເດີບັດນີ້ ໃນເລື່ອງຄືວ່າເຮັດບັດເຮັດເບີ ແມ່ນຄວາມຈິງບໍ່? ເຮັດແລ້ວ. ເຮັດແລ້ວແລ້ວ. ໂດຍ. ແຕ່ຕັດສິນໃຈບໍ່ວ່າຊິລົງໄປໄທບໍ່ ຫຼືວ່າຈັ່ງໃດ? ແມ່ນ ຊິລົງໄປໄທ. ງານ ຄັ້ງນີ້ແລ້ວ ມີງານມີຫຍັງຮຽບຮ້ອຍເລີຍ? ມີ. ໄປນຳກັນບໍ່ ບ່າວທອງໃສ? ງານເຂົາ ທອງໃສເພິ່ນບໍ່ໄດ້ໄປ. ອັນເນາະ ໃນຄວາມເປັນຈິງນະ ໄປໄກ ຢາກໃຫ້ໄປນຳກັນຫັ້ນແຫຼະ ໃນຄວາມເປັນຈິງນະ. ແຕ່ວ່ານີ້ກໍລູກກໍຖິ້ມນາໄວ້ອີກ ຖິ້ມເພິ່ນເອົາເງິນບໍ່ໄດ້ອີກ ກໍເປັນຫຍັງດອກ ພໍເມຍໄປກໍໄປຫາເງິນຫຍັງກໍດີໃຈນຳ ວ່າລູກກໍໄປມັນຊິວ່າກີ່ປີ ປີກໍວ່າກັນໃໝ່ ກໍຊິມາເນາະ. ທາງເອື້ອຍບຸນລາວວ່າແນວໃດຊະ ເວົ້າໃນເລື່ອງການເຮັດບັດເຮັດເບີ? ກໍບໍ່ວ່າແນວໃດດອກ. ແຕ່ວ່າມັນໃນຄວາມຄິດວ່າຊິລົງຕອນໃດທາງເຈົ້າພຸ້ນ? ກະອັນນີ້ກໍຍັງໃຫ້ຄຳຕອບບໍ່ໄດ້ວ່າຊິລົງຕອນໃດ ມີແຕ່ວ່າລໍຖ້າບັດອອກຈັ່ງມີຄຳຕອບ. ແຕ່ວ່າເຈົ້າເຮັດນະ ບັດດ່ວນບໍ່? ແມ່ນ ບັດດ່ວນ. ຢາກຟ້າວໄປຫາເງິນພໍໄດ້ມາຈ່າຍຄ່າໜີ້ສິນນີ້ແຫຼະ ມັນຍາກທາງເໜືອ. ແຕ່ວ່າບ່າວທອງໃສບໍ່ວ່າຫຍັງ? ບໍ່ວ່າຫຍັງ ເຮັດນານີ້ແຫຼະ ເຮັດນາຢູ່ລ້ຽງລູກ ແລ້ວກໍຢູ່ກັບແມ່ເຮົາແຫຼະ. ຄິດຮອດບໍ່? ກໍຄິດຮອດ ກໍຄິດຮອດ ແຕ່ວ່າກໍອົດອັນນັ້ນເນາະ ແຕ່ກໍບໍ່ໄດ້ຊິໄປຈ່າຍກັນເນາະ. ຂຶ້ນມາ ໄກເດ້ບັດນີ້ຕິ ຢູ່ໄທພຸ້ນເດ້ບັດ. ຢູ່ໄທຫັ້ນແຫຼະ. ເນາະ ເອົາແນວນັ້ນແຫຼະພີ່ນ້ອງເອີຍເນາະ. ແຕ່ກໍຄືວ່າເນາະ ເລື່ອງລາວອ້າຍເອງກໍພໍຮູ້ ແລ້ວກໍ FC ກໍເຄີຍຮູ້ຈັກຢູ່ ຮູ້ຫຼາຍແລ້ວນະ ແຕ່ວ່າອ້າຍເອງກໍຊິບໍ່ວ່າເນາະ. ມີແຕ່ວ່າ ໜຶ່ງຄືຊ່ອຍກັນເຮັດຊ່ອຍກັນຫາເນາະ ສ້າງຄອບສ້າງຄົວແລ້ວ ເພື່ອລູກເພື່ອເຕົ້າ ເພື່ອພໍ່ເພື່ອແມ່ເນາະ. ແນວໃດມັນຊິຢູ່ລອດ ແນວໃດມັນຊິຢູ່ໄດ້ເນາະ. ແນວໃດດີກໍເຮັດເອົາເດີ. ແມ່ນວ່າຊັ້ນວ່າຊີ້ໄດ້ ບໍ່ຢາກເວົ້າອັນນັ້ນນັ້ນ ພີ່ນ້ອງເນາະ ບໍ່ຢາກເວົ້າຫຼາຍ ມີແຕ່ວ່າມັນຜ່ານແລ້ວກໍຜ່ານໄປ. ຕັ້ງຫຼັກໃໝ່ ທາງບ່າວທອງໃສກໍສູ້ ທາງສາວນ້ຳຝົນກໍສູ້ເດີເນາະ ຕົວນີ້ເດີພີ່ນ້ອງເດີເນາະ. ຖືວ່າລໍເບິ່ງລໍຊົມໄປນຳກັນ ລາງເທື່ອລາງທີເວົ້າບໍ່ຊ່າງເດ້ ເຮັດບັດເຮັດເບີໄປແລ້ວລະບັດ ເອົ້າ ວ່າຊັ້ນ ໄປຜູ້ດຽວຄືວ່າຊົງຊິ ເບົາໆໄປເລີຍ ເປັນຫຍັງ ນັ້ນ ໄດ້ເງິນໄດ້ຄຳ ດຽວຊ່ອຍກັນເຮັດນາກ່ອນ ເຮັດນາແລ້ວກໍພາກັນໄປ ວ່າຊັ້ນເນາະ. ເຮັດງານຢູ່ໄທຕິ. ມີຄົນຮູ້ຈັກບໍ່? ມີຄົນຮູ້ຈັກບໍ່? ກໍມີຢູ່ ເອື້ອຍທອງໃສກໍຢູ່ຫັ້ນ. ພະລາມ 2 ຊິລົງໄປຫັ້ນ ຮ້ານອາຫານ ຢູ່ໃກ້ກັນກັບເອື້ອຍທອງໃສຫັ້ນແຫຼະ. ເປັນງານອັນນີ້ ງານຂາຍເຄື່ອງ ບ່ອນນ້ອງໄປວັນ 350. ເດ້ພີ່ນ້ອງເອີຍເນາະ FC ເພິ່ນກະຄືວ່າແຫຼະເນາະ ມີທັງສອງກ້ຳສອງຝ່າຍ ບາງທີກະຄືວ່າແລ້ວວ່າຊັ້ນເນາະ ຄຳບໍ່ເຮັດບໍ່ຫາບັດບໍ່ໄດ້. ໂດຍ. ອັນນີ້ກະເຂົ້າໃຈພີ່ນ້ອງເອີຍເນາະ ມີແຕ່ວ່າບໍ່ຢາກໃຫ້ມັນເປັນຄືທາງ FC ວ່າເດີ. ມີແຕ່ຄັນໄປຫາເງິນກໍຄືໄປຫາເງິນເນາະ ຝາກເງິນຝາກຄຳເນາະ ມາໃຊ້ໜີ້ໃຊ້ສິນຄືເຈົ້າວ່າຫັ້ນແຫຼະເນາະ. ຄອບຄົວເຮົາເອງເນາະ ເຮົາຮູ້ດີທີ່ສຸດເນາະ ເປັນໜີ້ເປັນສິນເທົ່າໃດ. ກໍແນວນັ້ນພີ່ນ້ອງເອີຍເນາະ ທາງບ່າວທອງໃສກໍ ໃນເມື່ອຕັດສິນໃຈວ່າຢູ່ບ້ານ ໂດຍ ຊິຕັ້ງໃຈເບິ່ງລູກເບິ່ງເຕົ້າ ເບິ່ງແມ່ ໂດຍ ເຖົ້າ ຊິເຮັດນາ ເຮັດນາຫັ້ນແຫຼະ. ກະ ຊິປະລາວເຮັດນາກະ ລາວກໍເອົາລູກໃຫ້ແດ່ເດ້ ວັນນີ້ຊິໄດ້ເປັນ ລາວກໍເອົາລູກ ໄປແຮງເດ້ເນາະ. ໂດຍ. ຄືໄດ້ປຶກສາກັນແລ້ວເນາະ. ໂດຍ. ປຶກສາກັນເຂົ້າໃຈຄັກແນ່ແລ້ວແມ່ນບໍ່? ເຂົ້າໃຈກັນຄັກແນ່ແລ້ວບໍ່? ກໍຄຸຍກັນແລ້ວ. ແມ່ນ ອັນນີ້ກະແລ້ວແຕ່ທັງນ້ອງສອງຄົນຕັດສິນໃຈເນາະ. ໂດຍ. ບໍ່ໄດ້ຫ້າມໃດພີ່ນ້ອງເອີຍເນາະ ມີແຕ່ວ່າສອງກ້ຳສອງຝ່າຍເຂົາເຈົ້າຕົກລົງກັນແລ້ວກະເອົາ ເຮົາກະລໍເບິ່ງລໍຊົມໄປນຳກັນ. ແຕ່ວ່າສົດໆຮ້ອນໆນີ້ຄືມື້ອື່ນໄປແນ່ນອນ. ໄປແນ່ນອນ. ເລີ່ມຕົ້ນປະມານຈັກໂມງ? ນີ້ກະ ກໍຊິກໍປະມານ 7 ຫຼື 8 ປະມານນັ້ນ. ພຸ້ນແຫຼະມາ ແນ່ນອນແລ້ວ ຝົນຕົກປຶບໄປກະບໍ່ໄດ້ມາແນ່ນອນ. ບໍ່ເກີນ ຂີ່ລົດຊ້າຄືບໍ່ຈິດນີ້ 2 ຊົ່ວໂມງປາຍພີ່ນ້ອງເອີຍເນາະ 2 ຊົ່ວໂມງ. ຄືງ່າຍເດ້ ເຄີຍ ເຄີຍໄປເນາະ. ຄື ເອົາ ຫວ່າງເດືອນປາຍນີ້ ຫວ່າງລົງສາລະວັນນີ້ ຫວ່າງບຸນບັ້ງໄຟເລື້ອຍໆນະ. ມັນສອງເທື່ອສາມເທື່ອ ເຈົ້າວ່າລົງໄປທາງນັ້ນເນາະ. ແຕ່ວ່າທາງນັ້ນຫຼາຍເທື່ອແລ້ວ ປີນີ້ ແຕ່ວ່າບໍ່ໄດ້ເຄີຍຂັບເອງດອກ ແຕ່ວ່າເຄີຍຂັບເອງລົງໄປເທື່ອໜຶ່ງແຫຼະ ໄປຫາອ້າຍຢູ່ທາງສາລະວັນເນາະ ມັນກໍໃກ້ໆກັນກັບທາງບ້ານເຈົ້າຫັ້ນແຫຼະ ປະມານ 2 ຊົ່ວໂມງປາຍ. ໂດຍ ເສັ້ນທາງດຽວກັບອັນນັ້ນໄປປາກເຊອັນນັ້ນແຫຼະ. ທາງນັ້ນແຫຼະ ທາງນັ້ນແຫຼະ ອ້າຍວ່າລົງໄປທາງສາລະວັນເລີຍ ທາງອັນນັ້ນ. ໂດຍ. ມັນກໍປະມານນັ້ນພີ່ນ້ອງເນາະ ບໍ່ໄກ ແຕ່ຄືເຫັນ ຄືກໍເຫັນພາບແລ້ວນີ້ ຄຳວ່າອັນນ່າ ຕະຫຼາດອັນນ່າເມືອງຄົງນະ ເມືອງຄົງເນາະ ເຫັນພາບໄປແລ້ວ ແຕ່ຫຼັກໆກໍເດີນທາງປອດໄພ ຄ່ອຍໄປຄ່ອຍມາຫັ້ນແຫຼະ. ໂດຍ. ທີ່ວ່າຊິເປັນກຳລັງໃຈໃຫ້ ແລ້ວກໍຄອຍເບິ່ງເດີພີ່ນ້ອງເນາະ ວ່າຄອຍເບິ່ງຄອຍຊົມ ຕິດຕາມເບິ່ງເນາະ ຊິຕິດຕາມເບິ່ງເນາະ. ເອົາແລ້ວພີ່ນ້ອງເອີຍ ລ່າສຸດແລ້ວວ່າຊັ້ນເນາະ ແມ່ນ້ອງທອງໃສຫຼູດກອດ ຄິດເຫັນແລ້ວ ເນື່ອງຈາກວ່າບໍ່ເຫັນຫຼາຍປີເດ້ ຫຼາຍປີແລ້ວຈົນລືມແລ້ວແມ່ນບໍ່? ບໍ່ລືມເນາະ ນີ້ໄງກໍ ເອົາໂທລະສັບຍັງຢູ່ ໂທຫາລາວຄູ່ມື້ ລາວຢູ່ ລາວຢູ່ ນີ້ກໍຄຸຍກັບລາວຢູ່ໃນໂທລະສັບນີ້. ລູກມາຫາດີໃຈໄດ໋ເນາະ ເຮົາບໍ່ໄດ້ໄປ ເຮົາບໍ່ໄດ້ຫຼາຍເທື່ອ ໂອ້ຍ ສຸດແຕ່ດີໃຈພີ່ນ້ອງເອີຍເນາະ. ເອົາຊະເດີ ໄປ ລູກໃພ້ທີ່ບໍ່ໄດ້ເຈີວ່າຊັ້ນ ລູກໃພ້ເນາະ ສົມມຸດລູກໃພ້ໄປນຳແຫຼະເນາະ ແລ້ວໄປ ແລ້ວຖ້າໄປແລ້ວແບບ ໄປກໍໄປ ມັນບໍ່ພ້ອມກໍຢ່າມັນແຫຼະ. ຖ້າວ່າທາງນ້ອງໄປນະ ໄປໄດ້ຢູ່ ແຕ່ວ່າໄປມາ ຫຼືວ່າຢູ່ແບບອັນນັ້ນແບບກະເທີນນະ ແບບວ່າຕ້ອງໄປແບບຄ້າງຄືນ ສາມຄືນ ສີ່ຄືນ ນອນບໍ່? ຢາກຢູ່ກ່ອນແບບຈັກສີ່ຫ້າມື້ຈັ່ງມາ. ເອົ້າ ກໍເວົ້າເອົາແລ້ວກໍເບີຍບຸນເນາະ ຈັ່ງເວົ້າ ເພິ່ນພາຢູ່ເດ້ ນອນກ່ອນເດີເອື້ອຍເດີ ມື້ນີ້ເນາະ ເວົ້າເອົາແຫຼະ ຄັນວ່າຢາກຢູ່ກໍມື້ຄືນໜຶ່ງ ສອງຄືນກໍໄດ້ ບໍ່ ສົມມັນຄືນໜຶ່ງເອົາ ຖືວ່າໂອເຄແລ້ວລະ. ເພາະວ່າໃຫ້ຄິດຮອດບໍ່? ເອົ້າ ບໍ່ຈິດວ່າຈັ່ງໃດ ຄັນວ່າເອື້ອຍລາວຊິອັນນັ້ນເນາະ ບໍ່ຈິດວ່າຮ້ອຍທັງຮ້ອຍ ມັນຕ້ອງໄດ້ນອນແຫຼະໄປເນາະ ແລ້ວກໍໄປແລ້ວດົນໆເທື່ອເນາະ ເຮັດໄດ້ຊະ ຍັງບໍ່ເຄີຍນັ້ນບໍ່? ໄປແລ້ວເນາະ ເຄີຍໄປແລ້ວ ເຄີຍໄປຫຼາຍເທື່ອແລ້ວ. ໂອ້ ໄປປຶກສາກັນໄໝ? ແຕ່ຕອນນ້ອງພໍ່ເສຍກໍໄດ້ເມຍໄປເຮືອນທາງບ້ານກ່ອນເນາະ. ມີແຕ່ວ່າເຊີໄພເອື້ອຍບຸນເພິ່ນເດີ ມື້ອື່ນເດີ ແມ່ເອີຍ ຢາກໄປນຳເດ້ ເວົ້າຊິໄດ້ບໍ່? ໂອ້ ເພິ່ນດີໃຈແລ້ວຫັ້ນເນາະ ທາງເອື້ອຍບຸນເພິ່ນກໍໄດ້ ເອົາ ຝາກເວົ້າຫຼາຍຄົນແດ່ຕິ ເຮົາໄປຫາຍ່າເດ້ ມັນກໍແນວນັ້ນແລ້ວເນາະ ມັນກໍຖືວ່າມັນດີຢູ່ແລ້ວລະເນາະ ເຖິງຊິນອນບໍ່ນອນກໍຢ່າແລ້ວຊະເນາະ ໄປນຳເພິ່ນເດ້ຊະ ເພິ່ນພາໄປເດ້ເນາະ ໄປຕາມສະພາບການມັນນີ້ແຫຼະ ມາກໍມານຳກັນເນາະ ໄປກໍໄປນຳກັນ ຢ່າມັນເດ້ ເຮົາກໍບໍ່ໄດ້ ເຮົາກໍຢາກນອນຢູ່ເນາະ ແຕ່ວ່າມັນເວລາມັນດຶງລັດວ່າຊັ້ນຫັ້ນນະ ຕ່າງໄປອັນນ່າ ຊົມວິວເນາະ. ແມ່ນ. ໄປຊັ້ນເດີເນາະ ນ້ອງທັງສອງເນາະ ມີຫຍັງກໍອັນໃດດີອັນໃດງາມເຮັດເອົາເບິດເດີເນາະ. ອັນໃດຊິຮັ່ງຊິມີ ຊິລ່ຳຊິລວຍ ຊ່ອຍກັນເຮັດຊ່ອຍກັນຫາ. ພຸ້ນແຫຼະ ເອື້ອຍບຸນລາວເມືອແລ້ວເບິ່ງນີ້ເນາະ ຫຼືວ່າອອກໄປລົງຄລິບບໍ່ເນາະ ຫຼືວ່າເມືອເລີຍ. ທາງນີ້ກໍຊິເມືອເລີຍຄືກັນເດີ. ເອົາ ຢູ່ດີມີແຮງເດີນ້ອງທັງສອງ. ໂອເຄ ສະບາຍດີ ສະບາຍດີ. ມາ ພີ່ນ້ອງເອີຍເນາະ. ອ້າຍ ແມ່ຕູ້ລາວເນາະ ເປັນຈັ່ງໃດລະບາດນີ້ເນາະ? ງຽບເລີຍ. ກິນແກງໜໍ່ໄມ້ພຸ້ນແຫຼະ. ກິນແກງໜໍ່ໄມ້ພຸ້ນບໍ່? ແຕ່ກໍເອົາເບິ່ງກັນກໍ ເອົາໄປເລີຍ ມື້ກີ້ນີ້ເອົາໄປ ເນາະ. ເອົາຊັ້ນພີ່ນ້ອງເອີຍເນາະ ຊິແລ້ວນີ້ເຮືອນຈົບເຮືອນງາມເນາະ. ຜູ້ຫຼັກຜູ້ໃຫຍ່ເພິ່ນຍັງເຮັດໃຫ້ເດີພີ່ນ້ອງເນາະ ສອງຫຼັງນີ້ກໍໄດ້ FC ຫຼາຍໆທ່ານເພິ່ນກໍຕິດຕາມຮັບຊົມຢູ່. ຄືເວົ້າຄືວ່າເນາະ ສິ່ງທີ່ສຳຄັນຜິດພາດປະການໃດກໍຂໍໂທດຂໍອະໄພ FC ຫຼາຍໆ. ບໍ່ແມ່ນສາຍປ່ວນເດີພີ່ນ້ອງເດີເນາະ ຄືຢາກມາເວົ້າມາວ່ານີ້ແຫຼະ ຄືບໍ່ຈິດເຄີຍເວົ້າ ຄືບໍ່ຈິດເຄີຍວ່າ ໃນເມື່ອຄອບຄົວເພິ່ນເມື່ອກ່ອນເນາະ ມີຄວາມສຸກຫຼາຍຢ່າງຫຼາຍແນວ ມີຂ່າວດີຫຼາຍຢ່າງຫຼາຍແນວເນາະ ທາງທີມງານເຮົາເອງກະຖືວ່າບາງຢ່າງເນາະ ເຮົາຊ່ອຍຫຍັງບໍ່ໄດ້ ເຮົາກະຊ່ວຍເຫື່ອຊ່ວຍແຮງທີ່ຜ່ານມາ ເປັນຫັ້ນເປັນນີ້ມາ ເຮົາກະອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ບັດທີນີ້ມີເລື່ອງມີລາວ ເຮົາເອງຊິບໍ່ມາອັນນ່າ ຖ່າຍມາອັບເດດໃຫ້ເບິ່ງໃຫ້ຊົມ ມັນບັດຄືວ່າ ຄືບໍ່ ມັນກະຊິຄືບໍ່ຫັ້ນນະພີ່ນ້ອງເອີຍ. ມີແຕ່ວ່າ ເອົ້າ ເນາະ ຊິເປັນເລື່ອງດີຫຼືບໍ່ດີກະ ເຮົາເອງກະຍັງໄດ້ຖ່າຍຄືເກົ່າຢູ່ພີ່ນ້ອງເອີຍເນາະ. ມັນເປັນວຽກງານຂອງທາງເຮົາເອງເນາະ ຖ່າຍໃຫ້ກັບ FC ໄດ້ເບິ່ງ ຖ່າຍໃຫ້ກັບຜູ້ຫຼັກຜູ້ໃຫຍ່ເພິ່ນໄດ້ເບິ່ງ ໃຫ້ຄຳປຶກສາໄປນຳກັນແບບນີ້ຫັ້ນນະພີ່ນ້ອງເອີຍ. ເອົ້າ ຊັ້ນເນາະ ສຳລັບຄລິບນີ້ຜິດພາດປະການໃດ ກາບຂໍໂທດຂໍອະໄພ FC ຫຼາຍໆ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ. ຢູ່ດີມີແຮງເດີພີ່ນ້ອງເດີ.